ໃນມື້ນີ້ກໍມີໂອກາດດີເນາະ ທີ່ໄດ້ມາເຮັດບຸນເຮັດທານຢູ່ໃນວັດລາວລື. ມື້ນີ້ກໍເປັນມື້ວັນທີ 28 ເດືອນ 6 ເນາະ ກໍໄດ້ມາ ທານ ມີສັດທາ ຄືວ່າໄດ້ມາເປັນທານໃຫ້ແມ່ ແຕ່ວ່າມື້ນີ້ ແຕ່ເວລານີ້ກໍຍັງເຊົ້າເນາະ ກໍຍັງບໍ່ທັນຮອດເວລາ ດຽວນີ້ກໍຍັງເທດກະນະວະຕິຢູ່ເນາະ. ບັດນີ້ເຮົາກໍຊິໄປຟັງທຳກະນະວະຕິເບິ່ງເນາະ ແລ້ວກໍມີພີ່ມີນ້ອງຫຼາຍຄົນມາ ໄທບ້ານໄທເມືອງກໍຍັງບໍ່ໄດ້ມາປານນີ້ແຫຼະ ແຕ່ວ່າເທດທຳເຊົ້າໜ້ອຍໜຶ່ງເນາະ ເພາະວ່າເຄີຍເຫັນວ່າມັນແລ້ວເຊົ້າ ເພາະວ່າປັດຈຸບັນນີ້ເວລາກໍຍັງມີເນາະ. ສະນັ້ນກໍໄປຟັງເບິ່ງພີ່ນ້ອງເບິ່ງເນາະ ພີ່ນ້ອງບ້ານແຕ່ບ້ານເດີ ກໍມີມາຫຼາຍເດີ. ອັນນີ້ກໍແມ່ນເຖົ້າແກ່ອາວຸໂສນີ້ແຫຼະ ເພິ່ນກໍໄດ້ມາເຊົ້າມາກະກຽມມານຳກັນເນາະ ເພາະວ່າທານໂກເທີກໍມີແຕ່ເຖົ້າແກ່ອາວຸໂສ ເພິ່ນມາທາງສັດທາເພິ່ນເນາະ. ອັນນີ້ກໍຍັງບໍ່ມີຄົນພີ່ນ້ອງມາຫຼາຍແຫຼະ ຕອນນີ້ກໍກຳລັງມາເນາະ ເພາະວ່າມີພີ່ມີນ້ອງມີຫຍັງ ກໍອາດຈະເບິ່ງເຈົ້າສັດທາເພິ່ນກັນເນາະ. ອັນນີ້ກໍແມ່ນເຈົ້າສັດທາແຫຼະ ເພິ່ນວ່າໄດ້ມາທານໃຫ້ແມ່ເນາະ ຄືວ່າແມ່ກອງແກ້ວລັດຕະນະ ເພິ່ນໄດ້ມາກິນມາທານນຳແມ່ ແລ້ວກໍອັນນີ້ກໍແມ່ນລູກສາວເພິ່ນ ອັນນີ້ກໍແມ່ນຍາດຕິພີ່ນ້ອງເນາະ ໄດ້ມາຮ່ວມກິນຮ່ວມທານນຳ ກໍດີອົກດີໃຈເດີ. ອັນນີ້ກໍແມ່ນລູກແມ່ນຫຼານ ແມ່ນພີ່ແມ່ນນ້ອງ ອັນນີ້ກໍແມ່ນຍາດຕິພີ່ນ້ອງທີ່ໃກ້ຄຽງນີ້ແຫຼະ ເພິ່ນກໍໄດ້ມາຮ່ວມກິນຮ່ວມທານນຳແມ່ກອງແກ້ວລັດຕະນະ. ກໍຍັງ ຕອນນີ້ກໍກຳລັງເທດກະນະວະຕິຢູ່ ເພາະວ່າເຊົ້າຢູ່ເນາະ ປະມານ 8 9 ໂມງນີ້ແຫຼະ ກໍ 10 ໂມງເພິ່ນກໍຈະໄດ້ເລີ່ມຕົ້ນຖວາຍທານໄປ. ດັ່ງນັ້ນກໍຟັງເທດໄປເນາະ. ສະບາຍດີເດີພີ່ນ້ອງ. ດັ່ງນັ້ນກໍໄດ້ມາຮ່ວມກິນຮ່ວມທານນຳຍາດຕິພີ່ນ້ອງ. ອັນນີ້ກໍມີພໍ່ແມ່ເຖົ້າແກ່ ຍາດຕິພີ່ນ້ອງເລີຍເນາະ ອັນນີ້ນະ ກໍໄດ້ມາຮ່ວມກິນຮ່ວມທານນຳເດີ. ກໍດີອົກດີໃຈທີ່ໄດ້ມາຮ່ວມກິນຮ່ວມທານໃນວັດວານີ້ເນາະ. ມື້ນີ້ກໍເປັນມື້ຖວາຍທານ ຢາກນຳໄປໃຫ້ແມ່. ດັ່ງນັ້ນກໍຈະໄດ້ຟັງເທດກະນະວະຕິແລ້ວ ກໍຈະໄດ້ຢາກນຳຖວາຍເປັນທານ ອຸທິດກຸສົນໄປໃຫ້ແມ່ຈອມລັດຕະນະທີ່ໄດ້ລ່ວງລັບໄປແລ້ວເນາະ. ເຈົ້າສັດທາ ເວົ້າໜ້ອຍໜຶ່ງເນາະ ເວົ້າໜ້ອຍໜຶ່ງ. ເອົາ ຂອບອົກຂອບໃຈພີ່ນ້ອງ. ເອົາ ໂອ້ ຂອບໃຈພີ່ນ້ອງນຳຫຼາຍໆເນີ. ມື້ນີ້ເປັນມື້ວັນຕານເຫີຍ ຕານເຫີຍອັນຊາແມ່ເຖົ້ານາຍໝອນ ເຖົ້ານາຍໝອນຈອມ ຕານຢູ່ວິສຕາ. ຂອບອົກຂອບໃຈກັບພີ່ກັບນ້ອງຫຼາຍໆເນີ. ດີມົກດີໃຈໄດ້ກິນໄດ້ຕານ ມື້ນີ້ເປັນວັນຢາດນ້ຳແລ້ວ. ຂອບໃຈເດີ ສາທຸ ສາທຸ. ຂອບໃຈຫຼາຍໆ. ເຈົ້າສັດທາໃຫ້ຟັງໜ້ອຍໄດ້ໄໝ? ບັດນີ້ສານຳກ່ອນເນາະ ບັດນີ້ເນາະ. ບັດນີ້ສານຳກ່ອນເດີ ບັດນີ້ນະເນາະ ສານຳກ່ອນເນາະ ສານຳກ່ອນເນາະ. ອັນນີ້ກໍພໍ່ແມ່ພີ່ນ້ອງແຫຼະ ເອົາມາແຕ່ຈາກກັນພໍ ເພິ່ນກໍ ໂອ້ ມາແຕ່ໄກມາແຕ່ເນາະ. ເອົາ ປັງນຳໜ້ອຍໜຶ່ງ ເອົາ ເອົາ ມີຫຍັງໃນໃຈ ຈະໄດ້ຮູ້ສຶກຈະໄດ້ມາຫັນພີ່ຫັນນ້ອງ ມື້ນີ້ໄດ້ມາທຳບຸນ ເອົາໄກ່ເນາະ ໃນຄົນເຂົາວ່າມັນເອົາໄກ່ນີ້ ນີ້ຫະ ເອົາໄກ່ ມື້ນີ້ຫະ ບໍ່ ເອົາໄວ້ກາງ ໄວ້ກາງ ນີ້ຫະ ມື້ນີ້ກໍຮູ້ສຶກຍິນດີທີ່ມັນໄດ້ມາທຳບຸນທຳທານນຳແມ່ເຖົ້າຈອມ ຢູ່ວັດເຄນເຊັດມິສຕາ ແລ້ວກໍຂໍເຄົາລົບນັບຖືໃນພີ່ນ້ອງໝົດທຸກຜູ້ທຸກຄົນທີ່ເຂົ້າມາຮ່ວມ ແລ້ວກໍຂໍໃຫ້ພີ່ນ້ອງໝົດທຸກຜູ້ທຸກຄົນທີ່ຢູ່ທາງໃກ້ທາງໄກ ທຳບຸນທຳທານແລ້ວ ຖືວ່າກັບໄປບ້ານໄປຄອງກໍຂໍໃຫ້ມັນຕະຫຼອດປອດໄພ ແລ້ວກໍຂໍໃຫ້ມີໂຊກມີໄຊໝົດທຸກຜູ້ທຸກຄົນເດີ. ເອົາ ເອົາໄກ່ນີ້ ເອົາໄກ່ນີ້ ຂໍຄວາມສຸກສະບາຍດີເນາະ. ມື້ນີ້ແມ່ນມື້ທານໃຫ້ອີ່ຍາຈອມເນາະ ກໍເປັນມື້ສຸດທ້າຍ. ມື້ນີ້ເຈົ້າຄູບາຄຳຂອງເນາະ ເປັນຜູ້ເທດທຳເນາະ ກໍນຳຂ້າພະເຈົ້າກອງຄຳ ເຈົ້າດວງຄຳ ໄດ້ມາຮ່ວມກິນຮ່ວມທານເນາະ. ຂໍໃຫ້ພີ່ໃຫ້ນ້ອງຈຳຈື່ໜ້າຈື່ຕາເນາະ. ຂໍຂອບໃຈ. ຂອບອົກຂອບໃຈຫຼາຍເນາະ. ຕອນນີ້ຟັງເທດ ຟັງສານະກ່ອນເນາະ. ເອົາ. ບຸກຄະລາຜູ້ໃດມີໃຈໃສ່ສັດທາໃນສາສະໜາຂອງພະຕະຖາຄະຕາ ມີໃຈໃສ່ສັດທາເຫດໃດ ມີສັດທາເກີດກ່ອນເພື່ອນໃດ ໂດຍມີແຕ່ໃນບຸກຄະລາຜູ້ອື່ນ ມີໃຈໃສ່ສັດທາ ມີປີຕິຍິນດີດ້ວຍຄຳວ່າ ອິດັງທານັງ ອັນວ່າທານຈົ່ງບໍລິບູນແກ່ກູຈາດນີ້ ແລະຈາດໜ້າ ຕາບເທົ່າຕະຫຼອດ ເປັນແກ້ວຍອດນິບພານ ແຕ່ວ່າອັນແລ້ວກໍ ມາຄົງຄາຂອງທ່ານບໍລິບູນຢູ່ຢ່າງແລ້ວ ຍາມຈັກຍໍທ່ານເກີດລຳເພິງໃນໃຈ ໃນສັດທາ ມີປີຕິໂສມະນັດສາ ຊົມຊື່ນດ້ວຍຄຳວ່າ ກໍໄດ້ທານຄັ້ງນີ້ເປັນອັນຫາໂດຍອັນເຈົ້າແທ້ດີໆ ອາດເປັນທີ່ເພິ່ງແກ່ກູໃນຊາດນີ້ ແລະຊາດໜ້າ ຕາບເທົ່າເຖິງນິບພານເທີດ. ວ່າອັນຢູ່ໃຕ້ໃຈ ອັນວ່າພະລະອານິສົງແຫ່ງທານນັ້ນ ກໍຈະເກີດດ້ວຍກຸສະລະເຈຕະນາແກ່ບຸກຄະລາຜູ້ລຳເພິງນັ້ນແລ. ສັດທາ ອິມັງທຳມະເທສະນັງ ອາຫາລິກວາ ຈາຕະກັງ ສະໂມທະນິໂຕ ທາເນທະ ອັນວ່າສັບພັນຍູພະພຸດທະເຈົ້າກໍນຳມາຍັງ ອະດີດຕະຊາດອັນລ່ວງແລ້ວ ມາເທສະນາໃຫ້ແກ່ປະລິສັດທັງຫຼາຍທັງສີ່ໝູ່ ພະຕົນແກ້ວຈຶ່ງຊຸມນຸມມາຍັງອະດີດຕະຊາດ ເປັນທີ່ສຸດທີ່ຊ້ອຍ ນານາບໍລິບູນແລ້ວ ກໍກ່າວວ່າ ພິກຂະເວ ດູລະພິກຂຸທັງຫຼາຍ ສ່ວນອັນວ່າ ພະໂລຫິຕະອາມາດຜູ້ສະຫຼາດດ້ວຍບຸນວັນນັ້ນ ຄືຫາກມາໄດ້ມະຫາສາລີບຸດຕະເຖນໃນກາລະບັດນີ້ແລ. ອັນວ່າພໍ່ຜູ້ຊື່ພັນທະລິກະວັນນັ້ນ ຄືຫາກມາໄດ້ມະຫາໂມກຄັນລານະເຖນໃນກາລະບັດນີ້ແລ. ອັນວ່າເຈົ້າລາຊະບຸດວັນນັ້ນ ຄືຫາກມາໄດ້ລາຊະລາຫຸລະເຖນ ໃນກາລະບັດນີ້ແລ. ລາຊະປິຕາ ອັນວ່າຕົນພໍ່ແຫ່ງພະຍາກັນນະວະຕີວັນນັ້ນ ຄືຫາກມາໄດ້ພະຍາສີສຸດໂທດທະນະ ຕົນເປັນພໍ່ແຫ່ງພະຍາຕະຖາຄຸພະຕະຖາຄະຕາ ໃນກາລະບັດນີ້ແລ. ລາຊະມາຕາ ອັນວ່າ ລາຊະເທວີຕົນເປັນແມ່ແຫ່ງກັນນະວະຕີວັນນັ້ນ ຄືຫາກມາໄດ້ນາງສີມະຫາມາຍາ ໃນກາລະບັດນີ້ແລ. ສ່ວນອັນນາກັນ ອາກະມະເຫສີເທວີ ພະຍາກັນນະວະຕີວັນນັ້ນ ຄືຫາກມາໄດ້ນາງຍະໂສທະລາ ພິມປາງາມແງ ອັນເປັນແມ່ເຈົ້າລາຫຸລະເຖນ ໃນກາລະບັດນີ້ແລ. ເສສະປະລິເສສະ ອັນວ່າປະລິສັດທັງຫຼາຍ ອັນເສສະລະ ຄືຫາກມາໄດ້ປະລິສັດສີ່ຈຳພວກ ຄືວ່າ ພິກຂຸ ແລະ ພິກຂຸນີ ອຸປາສົກ ອຸປາສິກາແຫ່ງຜູ້ພະຕະຖາຄະຕາ ໃນກາລະບັດນີ້ແລ. ລາຊາ ອັນວ່າພະຍາກັນນະວະຕີ ຕົນສ່ວຍເມືອງ ມີສັດທາເລີ່ມເອົາເຊົາ ໄດ້ເຂົ້າບິນທະບາດເປັນທານແກ່ພະປັດເຈກະເຈົ້າວັນນັ້ນ ອະຫັງ ຄືໂລກະນາໂຖ ຄືຫາກມາໄດ້ຕົນຜູ້ພະຕະຖາຄະຕາ ຕົນເປັນທີ່ເພິ່ງແກ່ໂລກທັງສາມ ໃນກາລະບັດນີ້ແລ. ຕຸມເມ ພະວັນຕາ ອັນວ່າສູທັງຫຼາຍມວນ ໄດ້ມານັ່ງສະດັບຮັບຟັງຍັງລາຊະທຳມະເທສະນາ ອັນຊື່ວ່າກັນນະວະຕີ ຕົນປະເສີດແລ້ວ ຈົ່ງຊວນກັນຈຳໄວ້ ມັນຢ່າເປັນຫຼົງລືມ ແມ່ນດັ່ງລືກໍແຈ້ງຈັ່ງໄດ້ເຖິງທຳມະວິເສດ ມີພະເປດວ່າ ໂສດາ ສະກິທາກາ ອະນາຄາ ອະລະຫັນຕາ ຕາມຸນຍາ ສົມພະເນັ້ນຕົນນັ້ນ ໃນການຈາຕິການເມື່ອແຕ່ກ່ອນ ແກ່ສູທ່ານທັງຫຼາຍ ບໍ່ຢາກຈະແລ ກັນນະວະຕີ ລາຊາຕະກັງ ນິທິຕັງ ປະລິຍາສັງວັນນະ ເທສະນາຍັງ ກັນນະວະຕີ ລາຊາຊາດົກ ຜູ້ດຽວກໍສະເດັດບໍລະມົນກາລະກ່ອນເທົ່ານີ້ກ່ອນແລ.